ນັ້ນຈະມາເມື່ອໃດ? ວົງນັ້ນຈະມາ ນັ້ນຄືວົງແຊວນັ້ນເອງ ຈະມາປິດທ້າຍເວທີຂອງເຮົາເນາະ ມື້ນີ້ເນາະ. ອັນນີ້ກໍເປັນຕາຕະລາງຄ່າວໆຂອງວົງດົນຕີທີ່ຈະຂຶ້ນຢູ່ເວທີຂອງເຮົາ. ສ່ວນວ່າຜູ້ໃດທີ່ວ່າຍັງຮັກຍັງຕິດຂອງຫ້ອງການຄັງເງິນຂອງແຂວງສະຫວັນນະເຂດເນາະ ແລ້ວກໍຍັງມີຫຼາຍໆວົງເຊັ່ນກັນ ແຕ່ວ່າວົງນັ້ນເປັນທີເດັດ ເປັນ Rock and Roll.